ຍ ເຈົ້າຊິໄປໃສນີ້ນະ? ຮະ? ເງີຍໜ້າຂຶ້ນກ່ອນ. ໄປຊື້ຫຍັງ? ເຈົ້າພາໄປຊື້ເປັບຊີ. ເອີ ໃຫ້ຂ້ອຍພາໄປຊື້ເປັບຊີ. ໂດຍ. ມີເງິນແລ້ວຕິ? ມີ. ເທົ່າໃດເງິນນະ? 2000. ເອີ ໃຫ້ຂ້ອຍພາໄປຊື້ເປັບຊີຢູ່ໃສນີ້ນະ? ຮະ? ຢູ່ໃສເນາະ? ຢູ່ຮ້ານ. ຢູ່ຮ້ານໄກບໍ່? ບໍ່ໄກ. ບໍ່ໄກບໍ່? ເອີ ນ້ອງບຸນທະວີໃຫ້ບ່າວຈ່ອຍພາໄປຊື້ເປັບຊີ ພີ່ນ້ອງເອີຍເນາະ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນພີ່ນ້ອງເນາະ. ມື້ນີ້ທາງບ່າວຈ່ອຍກໍໄດ້ມາຫາທາງນ້ອງສາຍຟ້າອີກແລ້ວພີ່ນ້ອງເນາະ. ເພິ່ນກໍໜ້າຈະຢູ່ເຮືອນຢູ່ຊານຄືເກົ່ານັ້ນແຫຼະພີ່ນ້ອງເນາະ. ຈັ່ງໃດກໍຊິພາພໍ່ແມ່ພີ່ນ້ອງໄປຕິດຕາມ ແລ້ວກໍຮັບຊົມນຳກັນເນາະພີ່ນ້ອງເນາະ. ມື້ນີ້ເຮົາກໍໄດ້ມາແວະວຽນມາຢ້ຽມມາຢາມນ້ອງເພິ່ນ ດົນໆບ່າວຈ່ອຍຈະໄດ້ເຂົ້າມາທີໜຶ່ງພີ່ນ້ອງເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງກົດໄລກົດແຊກົດຕິດຕາມໃຫ້ກຳລັງໃຈແດ່ເດີພີ່ນ້ອງເອີຍເນາະ. ໝົດສູ່ຄົນຊ່ວຍເບິ່ງຄລິບບ່າວຈ່ອຍແດ່ພີ່ນ້ອງເນາະ. ຊ່ວງນີ້ກໍລົງໄປກໍຊ້ຳຮ້ອຍຊ້ຳໝີ່ພີ່ນ້ອງເອີຍ. ປາດໂທ້ ເລື່ອງເຮືອນເລື່ອງຊານບ່າວຈ່ອຍນີ້ກໍໜ້າຊິບໍ່ແລ້ວດອກພີ່ນ້ອງເນາະ ເພາະວ່າງົບປະມານກໍຍັງບໍ່ມີພີ່ນ້ອງເນາະ ຍັງບໍ່ພໍນະ. ງົບປະມານມີຢູ່ ແຕ່ວ່າມັນບໍ່ພໍ ກໍເຮົາໄດ້ສ່ຳໃດເຮົາກໍເຮັດສ່ຳນັ້ນກ່ອນພີ່ນ້ອງເນາະ. ເລື່ອງເຮືອນກໍໄດ້ ກໍປານນັ້ນ ບ່າວຈ່ອຍກໍຊິອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງອີກທີໜຶ່ງພີ່ນ້ອງເນາະ ເລື່ອງເຮືອນເລື່ອງຊານນັ້ນແຫຼະ. ມື້ນີ້ກໍຊິມາຫານ້ອງສາຍຟ້າເນາະ ເພິ່ນກໍຢູ່ເຮືອນພີ່ນ້ອງເນາະ. ນີ້ແຫຼະ ຢູ່ໃນຕົ້ນໄມ້ນີ້ ຈັ່ງໃດກໍຝາກພີ່ນ້ອງເປັນກຳລັງໃຈເບິ່ງຄລິບໃຫ້ແດ່ເດີພີ່ນ້ອງ. ໄປ ນ້ອງເພິ່ນເຮັດຫຍັງຫັ້ນນະ? ເອີ ນີ້ແຫຼະ ນ້ອງສາຍຟ້າ ສະບາຍດີລະ. ເອີ ເຮັດຫຍັງນີ້ນະ? ນັ່ງຢູ່. ຕິດໄມໃຫ້ອ້າຍນີ້. ເອີ ກິນເຂົ້າແລ້ວ? ເຂົ້າຍັງ. ຄືບໍ່ກິນ? ມັນບໍ່ຢາກ. ຫຼືວ່າບໍ່ມີຄົນໜຶ້ງເຂົ້າໃຫ້ບໍ່? ຍັງບໍ່ໄດ້ໜຶ້ງເຂົ້າເດ້. ຍັງບໍ່ໄດ້ໜຶ້ງເຂົ້າ? ແມ່ນ. ໃຜຊັ້ນໜຶ້ງແຕ່ລະມື້ຊັ້ນ? ໜຶ້ງເອງ. ຮະ? ໜຶ້ງເອງ. ໜຶ້ງເອງ? ໂດຍ. ເອີ ເຈົ້າກໍໜຶ້ງເປັນບໍ່ເຂົ້າ? ເອີ. ເອີ. ຈັກໜ້ອຍຍັງໄປໜຶ້ງ. ຈັກໜ້ອຍຍັງໄປໜຶ້ງ. ໂດຍ. ຊ່ວງນີ້ຄົນບໍ່ໄດ້ເຂົ້າມາຫາບໍ່? ມາຢູ່. ມາຢູ່. ຕອນຊ່ວຍ ໆ ຊ່ວຍໆພຸ້ນ. ໂດຍ. ເອີ ຊ່ວຍໆ ຊິມີຄົນເຂົ້າມາເນາະ. ໂດຍ. ຕອນນີ້ນີ້ຊິບໍ່ມີພີ່ນ້ອງເອີຍ. ເອີ ຢູ່ກັບໃຜຕອນນີ້ນະ? ອັນນີ້ຢູ່ກັບອ້າຍ. ຢູ່ກັບອ້າຍ. ໂດຍ. ເອີ ໃຊ່ ຕອນນັ້ນໄດ້ຍິນຂ່າວວ່າອ້າຍພາຜູ້ສາວມາບໍ່? ໃຊ່. ຕອນນັ້ນແລ້ວ. ຕອນໃດ? ມື້ກ່ອນນັ້ນແຫຼະ ເຫິງເຕີບແຫຼະ ແມ່ນບໍ່? ບໍ່ໃຊ່. ເອົ້າ ຂ້ອຍໄດ້ຍິນຄືໃນຄລິບວ່າ ອ້າຍຈະຊື່ແນວໃດນະ? ບຸນທະວີ. ເອີ ນ້ອງບຸນທະວີພາຜູ້ສາວມາແມ່ນບໍ່? ເຮົາກໍບໍ່ຮູ້. ບໍ່ຮູ້ຕິ? ເອີ ຂ້ອຍໄດ້ຍິນເຂົາເວົ້າດອກ ຂ້ອຍກໍເລີຍເວົ້າໄປອັນນັ້ນ ບໍ່ແມ່ນເນາະ. ໂກໂກໂກ ຢູ່ບໍ່ຢ້ານບໍ່ສອງຄົນ? ບໍ່ຢ້ານ. ເຄີຍຢູ່ແຫຼະເນາະ. ໂດຍ. ພໍ່ຕູ້ບໍ່ໄດ້ມາບໍ່? ບໍ່. ເຈົ້າກໍບໍ່ໄດ້ເມືອຫາລາວເລີຍ? ໂດຍ. ແມ່ນບໍ່? ບໍ່ຢ້ານນະ ເບິ່ງໂທລະສັບໝົດມື້ໝົດຄືນກໍຈັກບໍ່ ນ້ອງສາຍຟ້າ? ບໍ່. ບໍ່ໄດ້ເບິ່ງ? ເບິ່ງຢູ່. ເບິ່ງຢູ່. ໂດຍ. ນອນຈັກໂມງແຕ່ລະມື້ນະ? 9 ໂມງ. ຮະ? 10 ໂມງນະ. 10 ໂມງ? ມື້ລະ ບາງມື້ກໍ 10 ໂມງ ບາງມື້ກໍທ່ຽງຄືນ. ບໍ່ ບາງມື້ກໍ 12 ໂມງ. ກໍທ່ຽງຄືນເລີຍເດ້ 12 ໂມງນະ. ອໍ ຕິ. ໄປ. ເອົາແລ້ວ ວ່າຍັງວ່າບໍ່ຮອດ 12 ໂມງເນາະ. ແຕ່ລະມື້ກິນເຂົ້າກິນນ້ຳກັບຫຍັງນີ້ນະ? ຊື້ ບາງເທື່ອກໍເຂົາໃຫ້ໄປຊື້ຂອງກິນມາປະໄວ້ຫັ້ນ. ເອີ ເພິ່ນກໍເຂົ້າມາເລື້ອຍໆຢູ່ບໍ່? ໂດຍ. ເອີ ເຂົ້າມາເລື້ອຍໆຢູ່ເນາະ. ສີຕາໄຟນະ ດັງໄຟໄດ້ແລ້ວບໍ່? ແມ່ນ. ເອີ ເຫັນຄືມື້ນັ້ນອ້າຍເຫັນວ່າເຂົາມາຕອກຝາສີຕາໄຟບໍ່? ປະຕູບໍ່? ໂດຍ. ເອີ. ນ້ອງບຸນ ນ້ອງສາຍຟ້າ. ຂ້ອຍເຫັນເຈົ້ານອນແຕ່ລະເທື່ອນີ້ ຂ້ອຍມາຜ່ານນີ້ນອນຕະໂຊດຢູ່ນີ້. ລາງເທື່ອກໍມີອ້າຍໆເພິ່ນມາ ຂ້ອຍກໍບໍ່ໄດ້ແວ່ມາເຂົ້າມາເບິ່ງ. ມື້ນີ້ວ່າງກໍເລີຍແວ່ເຂົ້າມາຫານ້ອງສາຍຟ້າ ມາຫຼິ້ນ ມາຢ້ຽມມາຢາມນ້ອງສາຍຟ້າ. ເຈົ້າມາແຕ່ມື້ຂີ່ລົດໃຫຍ່ພຸ້ນແຫຼະ. ລົດໃຫຍ່ລົດຈັກນີ້ແຫຼະ ມັນກໍແລ້ວແຕ່ເປັນບາງມື້. ອ້າຍບໍ່ມີລົດໃຫຍ່ເນາະ. ຝັນຫຍັງແລ້ວນອນນະ? ອ້າວ ຮະ? ບໍ່ ບໍ່ຮູ້. ເປັນຫຍັງຄືບໍ່ຮູ້? ມັນບໍ່ຝັນ. ບໍ່ຝັນຊ້ຳ. ນ້ອງສາຍຟ້າບໍ່ຍອມຝັນພີ່ນ້ອງ. ເປັນແນວໃດຄືບໍ່ຢາກຝັນ? ນອນຫຼັບແລ້ວລືມຮອດຝັນເນາະ. ຂ້ອຍນອນນຳກັນບໍ່ກັບອ້າຍ ຫຼືວ່ານອນຄົນລະຫ້ອງ? ນອນຄົນລະຫ້ອງເລີຍ. ມື້ນີ້ເພິ່ນຫາຕື່ນ 10 ໂມງນີ້. ມາແຕ່ໃສ? ເພິ່ນນອນເດິກ. ເຈົ້ານະນອນບໍ່ເດິກ? ແມ່ນ. ເຈົ້າ 12 ໂມງນະບໍ່ເດິກ? ເຮົາຄືນເຮົານອນ 10 ໂມງນີ້ ມື້ຄືນນີ້. ເພິ່ນນອນຕື່ນ 10 ໂມງ ມື້ທະເວຫາໄດ້ຕື່ນ. ນອນຕື່ນ 10 ໂມງ. ແມ່ເຈົ້າບໍ່ໄດ້ມາຫາ ບໍ່ໄດ້ໂທມາບໍ່? ບໍ່ໄດ້. ຮະ? ບໍ່ໄດ້ໂທ. ບໍ່ໄດ້ໂທ? ບໍ່ໄດ້ສູ່ໂທ. ບໍ່ໄດ້ສູ່ໂທບໍ່? ບໍ່. ລາວໄປໃສແຕ່ແນວນີ້ນະ? ບໍ່ຮູ້. ຮະ? ບໍ່ຮູ້ຄືກັນ. ອ້າວ ລາວບໍ່ໄດ້ບອກບໍ່ວ່າໄປຫັ້ນໄປນີ້? ຕັ້ງແຕ່ພຸ້ນກໍບໍ່ໄດ້ຕິດຕໍ່ກັນເລີຍ? ຕິດຕໍ່ກັນຢູ່. ຫັ້ນ ຄືວ່າບໍ່ຮູ້ວ່າລາວຢູ່? ລາວບໍ່ໄດ້ບອກ. ລາວວ່າລາວໄປຢູ່ໃສຢູ່ໃສ ລາວບໍ່ໄດ້ບອກ. ລາວບໍ່ໄດ້ບອກພວກເຈົ້າ ໃຫ້ພວກເຈົ້າຢູ່ສອງຄົນເອື້ອຍນ້ອງນີ້. ປີນີ້ໃຜຊິພາເຮັດນານະ? ແມ່ຊິຝາກເງິນມາໃຫ້ຈ້າງ. ແມ່ຊິຝາກເງິນມາໃຫ້ຈ້າງ ແປວ່າແມ່ຈະໄປທຳງານ ແມ່ນບໍ່? ເຂົາຊິຝາກໃຫ້ເດືອນລະພັນ. ລາວເຄີຍຝາກມາຢູ່ບໍ່? ໂດຍ. ຮະ? ໂດຍ. ຝາກມາຢູ່ໃສ? ໃຜໄປເອົາ? ບຸນທະວີ. ຝາກມາໃຫ້ພໍ່ຕູ້ ແລ້ວໄປເອົານຳລາວບໍ່? ບໍ່ ໃຫ້ບຸນທະວີເປັນຄົນໄປເອົາ. ອໍ ເພິ່ນໄປເອົາຢູ່ໂຮງຮຽນບໍ່ໄດ້. ໂອ້ ເຮັດແນວໃດ ໄປຍ່າງໄປນີ້? ຂີ່ລົດໂດຍສານໄປ. ຂີ່ລົດໂດຍສານໄປ. ໂດຍ. ນາເຈົ້າຕອນນີ້ຮອດໃສນີ້ນະ? ນີ້ ໃກ້ໆ ນີ້ ບໍ່ໄດ້ໄກ. ໃສ ຊີ້ໄປດູໄກນະ. ຫັ້ນນະ ຕົ້ນໂຄກທອງ ໂຄກເຊືອກສອງຕົ້ນນະ. ລາວຫົວນະບໍ່? ໂດຍ ກໍແຖວລາວຫົວຫັ້ນ. ແລ້ວກໍອ້ອມໄປພຸ້ນ. ບໍ່ ຕົ້ນວ່າ ແຕ່ບ່ອນໄຮ່ກໍກຸ້ງນີ້ ແລ້ວບ່ອນເຮົານັ່ງນີ້. ໄຮ່ນີ້ນະ ຕົ້ນອັນນີ້ບໍ່ແມ່ນບໍ່? ບໍ່ ໄຮ່ກົກຫວ້າເທິງໆ. ອັນນີ້ກໍກົກຫວ້າບໍ່ນີ້ນະ? ກົກກຸ້ງແຫຼະ. ຕົ້ນຫວ້າເດ້ ຕົ້ນຫວ້າ ຕົ້ນອັນລົ້ມນະ. ໄຮ່ລຸ່ມບໍ່ແມ່ນເດ້ ໄຮ່ໂຕມີກອງເຟືອງນະແມ່ນ. ມັນຈະມີກອງເຟືອງປານນີ້. ນະ ໃຫ້ເຂົາເຈົ້າຮອດຕົ້ນເຊືອກນັ້ນ. ແລ້ວກໍເບິດ. ໄກ່ມັນຫຍັງອັນນີ້ ມັນຖືກຟາກບໍ່? ບໍ່ ມັນຖືກໝາກັດບໍ່? ຖືກໝາກັດ? ແມ່ນບໍ່? ໝາໃຜກັດນະ? ໂອ້ ໂອ້ ຂໍໂທດຂໍອະໄພນຳ. ນ້ອງສາຍຟ້າ ບໍ່ໄດ້ຢູ່ບໍ່ໄດ້ນອນລາວ. ຄຸຍກັບຜູ້ສາວບໍ່? ບໍ່. ມີແລ້ວຜູ້ສາວນະ? ຍັງນອນຫຼິ້ນໂທລະສັບຢູ່. ເບິ່ງຫຍັງສ່ວນຫຼາຍອະ ໂທລະສັບອະ? ຫຼິ້ນເກມ ບາງເທື່ອກໍຫຼິ້ນຕິກຕັອກ. ເທື່ອກໍຫຼິ້ນເກມ ບາງເທື່ອກໍຫຼິ້ນຕິກຕັອກ. ນັ່ງເຕັ້ນບໍ່? ອ້າວ ບໍ່ ຫຼິ້ນເຂົ້າໄປເບິ່ງ ເຂົ້າໄປເບິ່ງຊື່ໆ. ຍໍເຂົ້າໄປຫຼິ້ນຕິກຕັອກ ບໍ່ໄດ້ສູ່ຫຼິ້ນຕິກຕັອກ. ສ່ວນຫຼາຍຫຼິ້ນແຕ່ເກມນີ້ແຫຼະເນາະ. ນ້ອງເພິ່ນສ່ວນຫຼາຍກໍຫຼິ້ນແຕ່ເກມພີ່ນ້ອງນະ. ປີນີ້ໝາກຄໍ້ບໍ່ໄດ້ໝາກບໍ່? ບໍ່. ໝາກຫາດອກເນາະ. ສອງຄົນພີ່ນ້ອງ ຖູຢູ່ບໍ່ເຮືອນຊານ ນອນກໍໄດ້? ຖູ. ຮະ? ຖູ. ບັດເຂົ້ານ້ຳມາ ເຂົ້ານ້ຳອັນນັ້ນແຫຼະ ໃຜຈະຊື້ມາໃຫ້ກິນນະ? ໜຶ້ງເອົາເອງ. ໄປຊື້ຢູ່ໂຮງຮຽນອີກ? ບໍ່ ໜຶ້ງເອົາເອງເດ້. ບໍ່ ເວລາເຂົ້າສານເຂົ້າຫຍັງໝົດນີ້ນະ ໄປຊື້ຢູ່ໃສ? ຊື້ເຂົ້າຫຍັງ? ເຂົ້າສານໝົດນີ້ໄດ໋ ໄປຊື້ຢູ່ໃສ? ໃນຕິກຕອກເຮົາ. ເຮົາຫຼິ້ນເອງ. ນັ່ງດີໆ ນັ່ງດີ ໆ. ຕິກຕອກເຮົາຫຼິ້ນເອງນີ້. ເຮົາບໍ່ໄດ້ຊື້ຫຼິ້ນ. ກໍມີຄົນຕິດຕາມຢູ່ບໍ່? ບໍ່ຫຼາຍປານໃດ. ຈັກຄົນ? ຮະ? ເບິ່ງດູ ອ້າຍເບິ່ງນະ. ເຮົາສຽງລົງຈຳເລີຍ. 80 ປາຍຄົນ. ໂອ້ ຕິກຕອກກໍມີແຕ່ເກມ. ຈຳເຂົາໄດ້ຢູ່ ແຕ່ເຮົາກ່ອນສຽງລົງຈຳເລີຍ. ບໍ່ ອ້າຍເບິ່ງຊື່ ເອົາແຕ່ຮູບເກມໃສ່. ຄົນມັກເກມຄືກັນແຫຼະ ຂ້ອຍຍັງເບິ່ງ. ນີ້ແຫຼະພີ່ນ້ອງເອີຍເນາະ ນ້ອຍເພິ່ນກໍຢູ່ສອງຄົນພີ່ນ້ອງເພິ່ນ. ຄືຕອນນັ້ນເຫັນນ້ອງບຸນທະວີໄປເຮັດວຽກບໍ່? ຮະ? ໂດຍ. ເຮັດຢູ່ໃສນະ ຕອນນັ້ນນະ? ເຮັດງານ. ຮະ? ເຮັດນຳຊ່າງເດ້ ເຮັດນຳຊ່າງນະ. ເຮັດນຳຊ່າງ ເຮັດເຮືອນເຮົານີ້. ອໍ ຢູ່ໃສນະ ເພິ່ນພາໄປເຮັດນະ? ຢູ່ບ້ານເຮົາກໍບໍ່ ເພິ່ນນອນພຸ້ນບໍ່ ຕອນເພິ່ນໄປເຮັດ? ຮະ? ໂດຍ. ນອນພຸ້ນ. ນອນພຸ້ນ ແລ້ວເຈົ້າກໍຢູ່ຜູ້ດຽວ? ໂດຍ. ເອົາແລ້ວ ນ້ອງບຸນ ນ້ອງສາຍຟ້າໄປຢູ່ຜູ້ດຽວ ຄືເຫັນໄປເຮັດ ຢ່າເປີດນະເຮີ້ຍ. ຈຳຜິດເລີຍ. ເກມກາຕູນ. ເກມກາຕູນ. ມີແຕ່ເກມກາຕູນ ຫຼາຍສຸດ ຢ່າຫຼິ້ນແຫຼະເກມກາຕູນ ມັນບໍ່ຄັກ. ເກມຫຍັງຊັ້ນ? ມີແຕ່ຟຣີຟາຍ. ຟຣີຟາຍ ແລ້ວກໍຈະໂມບາຍຢູ່. ດິນກໍເຄີຍຊະນະເຂົາຢູ່ບໍ່? ຟຣີຟາຍນີ້. ຕົບ 4-0 ເລີຍ. ຕົກ ແພ້ເຂົາ. ແພ້. ເຮັດທີສີ່ນະ ເຮັດເຂົານະ 4-0 ເລີຍ. ເຈົ້າຂອງບໍ່ເກັ່ງເນາະ. ບອດ ມີແຕ່ບອດຫຼິ້ນ ເຮົາກໍປັ່ນໄປສົກຫົວກໍຍັງແພ້. ອ້າຍເຈົ້າກໍຫຼິ້ນຄືກັນບໍ່? ເຮົາຫຼິ້ນບໍ່ຕຶງເດ້ ເຮົາມີຕົວແບກເຮົານະ. ຕົວບອດມັນກໍຍິງຈັບ ແລ້ວເຮົາມີຕົວແບກ ເຮົາມີຕົວແບກ ເຮົາກໍເລີຍໃຫ້ເພິ່ນແບກ. ແປວ່າທາງເຮືອນເຈົ້ານີ້ບໍ່ໄດ້ເຮັດຫຍັງແລ້ວເນາະ? ບໍ່ມີແນວເຮັດແລ້ວ ແລ້ວໝົດແລ້ວ. ມີຢູ່. ເຮັດຫຍັງ? ມີໄຟ. ຮະ? ຍັງຂາດແຕ່ໄຟ. ໄຟຫຍັງ? ໄຟຟ້າ. ຍັງຂາດແຕ່ໄຟຟ້າ. ຕອນນີ້ໃຊ້ໄຟໂຊລາເຊວບໍ່? ໂດຍ. ນ້ອງເພິ່ນກໍໃຊ້ໄຟໂຊລາເຊວ ພີ່ນ້ອງເອີຍ. ຢູ່ສອງຄົນພີ່ນ້ອງ ຢູ່ງອມໆແງມໆໄປ. ກໍມີຢູ່ບໍ່ຄົນມາຫຼິ້ນນຳ? ບໍ່ມີປານໃດ. ບໍ່ມີແນ່ໆ. ມື້ນັ້ນຄືອ້າຍເຫັນ ພໍໄດ້ວ່າຖ່າຍວ່າມີຜູ້ຍິງມາຖາມຫານ້ອງບຸນທະວີແມ່ນບໍ່? ແມ່ນ. ໃຜແລ້ວ? ເອື້ອຍບັກຕໍ່. ຜູ້ສາວບໍ່? ເອື້ອຍບັກຕໍ່. ຮະ? ເອື້ອຍບັກຕໍ່. ລາວ ເອື້ອຍໝູ່ເພິ່ນ. ລາວມາຖາມເຮັດຫຍັງ? ຖາມເພິ່ນຢາກມາຫຼິ້ນກັນ. ເປັນໝູ່ກັນ. ເປັນໝູ່ກັນ. ໄກບໍ່ເຮືອນເພິ່ນ ເພິ່ນຍັງມາຮອດນີ້ນະ? ບໍ່ໄກນະ ສ່ຳເຮືອນພໍ່ຕູ້. ຢູ່ໃສ? ຢູ່ທາງໃດນະ? ນີ້ໄປທາງນີ້. ໂອ້ ໂດຍ. ບໍ່ວ່າດອກ ໄກປານນັ້ນ. ຂີ່ລົດຈັກມາ. ດຽວວ່າຍ່າງມາ. ບໍ່ວ່າຕິ ອັນນີ້ຜູ້ໃດມາອີກແລ້ວນະ? ປ້າ. ປ້າບໍ່ນັ້ນນະ? ອັນນີ້ເຮືອນປ້າບໍ່? ໂດຍ. ນັ່ງດີໆເດ້ ຢາກໄປຊິແກງ ໂອ້ ມັນບໍ່ເຫັນ. ເບຣກກ່ອນ ມັນເບຣກບໍ່ໄດ້. ງົວລາວອອກ ງົວລາວອອກທາງ. ເອົາໂທລະສັບໄປ. ຽກໝອນໂຕນີ້ຂ້າງນີ້ເຢັນຂ້າງນີ້ຮ້ອນ. ເອີ ຝົນບໍ່ໄດ້ຕົກບໍ່ຢູ່ພີ້ນະ? ຕົກໄດ໋. ແຮງບໍ່ຝົນຕົກ? ແຮງຢູ່. ແຮງຢູ່. ໂດຍ ບໍ່ແຮງປານໃດເດ້. ເອີ ບໍ່ມີໄມ້ແຄງໜຶ່ງບໍ່ນີ້ນະ? ມີ. ບໍ່ໄດ້ຂຶ້ນໄປເອົາບໍ່? ຢ້ານຕົກ. ຢ້ານຕົກຕິ? ຄືມີແຕ່ກິ່ງໄມ້ແທ້ຢູ່ເທິງກໍໄດ້. ເຮົາແກງໃສ່ແມງແຄງມື້ນັ້ນມັນບໍ່ຫຼົ່ນ. ຢ່າມາຕົກໃສ່ຫົວໄດ້ຂ້ອຍ. ອັນນີ້ແຕ່ທີແລກວ່າຊິເຮັດຫຍັງອັນນີ້ຄັບ? ໂຕເປັນອ່າງນະ. ຕອນທີແລກນະຊິລ້ຽງປາ. ອໍ ເລີຍບໍ່ໄດ້ລ້ຽງບໍ່ບັດນີ້? ເປັນແນວໃດຄືບໍ່ໄດ້ລ້ຽງ? ບໍ່. ມັນຕື້ນ. ມີເງິນຊື້ມັນ. ເອີ ມີເງິນຊື້ປາກໍເລີຍບໍ່ໄດ້ລ້ຽງມັນ. ມີເງິນຊື້ປາ. ແຕ່ບໍ່ໄດ້ລ້ຽງແລ້ວ ບໍ່ມີເງິນຊື້ປາ. ຄືເຫັນມັນໄປຂຸດຫຍັງມັນ? ໃນໃສ? ເອົ້າ ເຫັນເຈົ້າໄປຂຸດມັນ. ຂຸດຫຍັງ? ຈັກລະຂຸດກະປູບໍ່? ໃນໃສ? ມື້ໄປຂຸດຢູ່ພຸ້ນ. ແມ່ນ. ໂອ້ຍ ຂໍໂທດເດີພີ່ນ້ອງເອີຍ ເຈັບຄໍ ບໍ່ຄ່ອຍສະບາຍ. ເອົາ ງົວຊິມາແລ້ວ. ເຮົາບໍ່ໄດ້ຢ້ານງົວນະ ງົວໂຕນ້ອຍໆນີ້. ເອົາ ລາວໄລ່ງົວພີ່ນ້ອງ ລາວຄືໄລ່ມັນແບບນັ້ນ. ກໍຢາກງົວລາວໄປ. ເອີ ແບບແຖວນີ້ເຂົາບໍ່ໄດ້ປ່ອຍບໍ່? ເຂົາປ່ອຍແບບວ່າເຮັດຮົ້ວໄວ້ນີ້. ແມ່ນ. ຢ້ານງົວລາວເສຍຕິ. ໂຕຄືບໍ່ໄລ່ໃຫ້ລາວແດ່ຊັ້ນ? ເຮົາກໍບໍ່ເຫັນມັນ. ເຮົາກໍເມົາແຕ່ນອນເທິດຫຼິ້ນແຕ່ໂທລະສັບ. ນອນຫຼິ້ນແຕ່ໂທລະສັບ ຢ່າຫຼິ້ນຫຼາຍເດີໂທລະສັບນະເດີ. ເມື່ອກີ້ຫຼິ້ນຕິກຕັອກ ເມື່ອກີ້ ຫຼິ້ນຫຼາຍ. ເມື່ອກີ້ເບິ່ງມາຄອມບັກເຈລີເມື່ອກີ້ນີ້. ຮະ? ກຳລັງເບິ່ງໜັງກາຕູນຄັກໆ ຍັງຈະມາກໍໄລ່ອອກເລີຍ. ເອີ ເບິ່ງໜັງກາຕູນ. ດີແລ້ວໄດ້ເບິ່ງໜັງກາຕູນ ຢ່າມັນບໍ່ໄດ້ເບິ່ງແລ້ວ ມັນຊິຍາກ. ຊ່າງມາໃຊ້ຈ່າຍສ່ວນຫຼາຍ? ຊ່າງນະ. ຊ່າງແບບໃດ? ສາກແບັດອະໄດ? ສາກແບັດນະ. ສາກໃນຫັ້ນນະ. ສາກໄດ້ບໍ່? ໄດ້ ໄດ້ຢາກສາກບໍ່? ບໍ່ ອ້າຍຖາມຊື່ ໆ. ເອົາ ເຈົ້າຄືມີສອງເຄື່ອງ? ສອງເຄື່ອງນະ ເຄື່ອງນີ້ມັນບໍ່ຄ່ອຍແຈ້ງ ເຄື່ອງອ້າຍພັງ. ຖ້າເພິ່ນເອົາອັນນັ້ນມາແລ້ວຊິໄປໃຫ້ເພິ່ນສ້ອມໃຫ້ ໂທລະສັບອ້າຍພັງເດ້. ເຄື່ອງ ອ້າຍກໍຖ່າຍໄວ້ ສ້ອມໂທລະສັບນີ້ແຫຼ້ວ ເຄື່ອງນີ້. ເອີ ມັນມີບັນຫາ ເພິ່ນຍັງສັ່ງຂອງມາຢູ່ ຈັກມື້ໃດແຫຼະຊິໄດ້ສ້ອມ ອີກມື້ສອງມື້ພຸ້ນແຫຼະວະ. ໂດຍ. ຈະໄດ້ມາຫານ້ອງບຸນທະວີລອງເບິ່ງ. ເອີ ມັນບໍ່ແຈ້ງເດ້. ຮະ? ມັນບໍ່ແຈ້ງ. ເອີ. ເຄື່ອງນີ້ເດ້? ເຄື່ອງນີ້ກໍແຈ້ງແດ່. ຄືຊິໄປໜຶ້ງເຂົ້າບໍ່? ຈັກໜ້ອຍພຸ້ນແຫຼະ. ເຖິງບໍ່ໄດ້ຈັກໜ້ອຍນະ. ເອີ ເຖິງກໍໄດ້. ດຽວອ້າຍເບິ່ງກັນໜ້ອຍໜຶ່ງ ດຽວຈັ່ງໄປ. ຈົບຄລິບນີ້ກ່ອນເນາະ. ເອີ ພາເບິ່ງນ້ອງບຸນທະວີໄປໜຶ້ງເຂົ້າ ໜຶ້ງເປັນຢູ່ບໍ່? ເປັນ. ດັງໄຟແລ້ວ? ຍັງລະ. ຍັງເລີຍ? ຍັງເບິດທຸກຢ່າງ. ເອົາແລ້ວ. ຂອງກິນກໍຍັງບໍ່ທັນເຮັດ. ຊິເຮັດກິນຫຍັງໃນມື້ນີ້ນະ ຄິດວ່ານະ? ຄັນວ່າ ປີ້ງໄກ່. ຮະ? ປີ້ງໄກ່ກິນບໍ່? ບໍ່ ອ້າຍບໍ່ກິນດອກ. ກິນຊ່ອຍແດ່ ມັນຍັງຫຼາຍຢູ່. ອໍ ບໍ່ເປັນຫຍັງ ຂອບໃຈຫຼາຍໆລະ. ຊ່ອຍແດ່ເດີ ກິນຊ່ອຍແດ່. ໃຈດີແທ້ເນາະ. ມັນຍັງຫຼາຍ. ໄກ່ມາແຕ່ໃສຫຼາຍນະ? ໄກ່ຖືກມາອົບມື້ວານນີ້ ຮຽບຮ້ອຍ ໄກ່ເຮົາ. ຈັກໂຕ? ເບິດຫົກໂຕພຸ້ນ. ຫົກໂຕ? ໃຜຄົວຊະ? ບໍ່ແກ້ວ. ເອີ. ຊຸມເພິ່ນກິນແລ້ວ. ມັນບໍ່ເນົ່າບໍ່ຊັ້ນ? ບໍ່ເນົ່າ ເອືອດໄວ້ແຕ່ມື້ຄືນນີ້ພຸ້ນ. ເຮົາກໍເລີຍມາຕາກແຫ້ງ. ຕາກແລ້ວ? ເອີຍ ຍັງບໍ່ທັນໄດ້ແຫ້ງ. ມັນບໍ່ແຫ້ງ ເຮົາກິນກ່ອນມັນ. ກິນກ່ອນມັນຊິແຫ້ງເນາະ. ໝາເຫັນບໍ່ ໝາຄົບນະ? ບໍ່ເຫັນ. ບໍ່ຮູ້ຈັກເລີຍວ່າໝາໃຜ? ເບິ່ງແລ້ວວ່າບັດນີ້ ຍັງເຫຼືອຈັກໂຕໄກ່ບັດນີ້? ຮະ? ໄກ່ເຫຼືອຈັກໂຕບັດນີ້? ຍັງບໍ່ທັນໄດ້ນັບ. ເອົ້າ ແຕ່ທີແລກມັນຈັກໂຕຊັ້ນ? ໄກ່ຮະ? ເປັນ 20 30 ບໍ່? ບາງເທື່ອເຮົາກໍລືມເລີຍນະ ຈັບບ່າວນົງແຕ່ດົນ. ໄກ່ເຈົ້າລ້ຽງແຕ່ກີ້ນະບໍ່? ລ້ຽງຢູ່ຫັ້ນນະບໍ່? ໂດຍ. ມັນອອກແມ່ແຜ່ລູກ. ຕອນນີ້ກໍມີບໍ່ໂຕໄຂ່ນະ? ມີ ແຕ່ໝາຄົບມັນຊ້ຳ. ໝາຄົບແມ່ມັນ? ໂດຍ. ໄຂ່ມັນນີ້ບໍ່ເນົ່າວ່າຊັ້ນ? ບໍ່ ໝາກຳລັງຊິໄຂ່ນະ ໄກ່ຜູ້ໃຫຍ່ກໍເລີຍບໍ່ລອດ. ຜູ້ໃຫຍ່ກໍບໍ່ລອດ. ໂອເຄ ຊັ້ນຈົບຄລິບໄວ້ກ່ອນ ພົບພໍ້ກັບຄລິບຕໍ່ໄປເດີພໍ່ແມ່ພີ່ນ້ອງ. ຖ້າຜິດພາດປະການໃດກໍຂໍໂທດຂໍອະໄພ. ຊິໄປເບິ່ງນ້ອງສາຍຟ້າໜຶ້ງເຂົ້າເນາະ ຄລິບໜ້າພີ່ນ້ອງເອີຍ. ໄປ ສະບາຍດີລະ. ສະບາຍດີເດີ. ໂດຍ ສະບາຍດີ. ໂອເຄ ພໍ່ແມ່ພີ່ນ້ອງເນາະ ຊິຂໍຈົບຄລິບໄວ້ກ່ອນເດີພໍ່ແມ່ພີ່ນ້ອງເນາະ. ຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ກຳລັງໃຈບ່າວຈ່ອຍແດ່ເດີພີ່ນ້ອງເອີຍເນາະ. ກໍຢູ່ເຮືອນນ້ອງສາຍຟ້າຄືເກົ່າ ມື້ນີ້ກໍໄດ້ພີ່ນ້ອງ ມາຢ້ຽມມາຢາມ ມາອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງຄືເກົ່າພີ່ນ້ອງເນາະ. ສະຫວັດດີ ແລະ ສະບາຍດີ ສະບາຍດີເໝິດສູ່ຄູ່ສູ່ຄົນເດີ FC ທີ່ຮັກແພງຂອງຊ່ອງບ່າວຈ່ອຍ Channel ພີ່ນ້ອງເອີຍ. ຝາກຕິດຕາມໃຫ້ກຳລັງໃຈຄືເກົ່າເນາະ.